ກັບສະບາຍດີເດີພໍ່ແມ່ພີ່ນ້ອງໝົດທຸກຄົນ. ມື້ນີ້ຂ້ອຍບໍ່ໄດ້ເຂົ້າໂຄກເຂົ້າປ່າເດີພີ່ນ້ອງ, ຂ້ອຍຊິມາເອົາຫອຍນີ້ສົ່ງໃຫ້ເຂົາເຈົ້າພີ່ນ້ອງເອີຍ. ເດ້ ຂ້ອຍຊິມາໃສ່ກ່ອງ ໃສ່ກ່ອງແລ້ວກໍຊິແພັກ ຝາກຂົນສົ່ງເດີພີ່ນ້ອງ, ຝາກຂົນສົ່ງ ຊິສົ່ງຂຶ້ນນະຄອນຫຼວງວຽງຈັນ. ມື້ນີ້ໄກໆເດີພີ່ນ້ອງເອີຍ. ນີ້ຫອຍທັງໝົດກະມີຢູ່ 9 ໂລພີ່ນ້ອງ, ແຕ່ວ່າເຮົາມາຄັດອອກເບິ່ງແລ້ວ ໜ່ວຍທີ່ວ່າເຮົາສາບເຮົາບໍ່ເຫັນ ມັນກໍຊິຍັງເຫຼືອ 8 ໂລກວ່າແຫຼະພີ່ນ້ອງ. ນີ້ກໍມາໃສ່ຖົງກ່ອນ ໃສ່ຖົງແລ້ວກໍມາຕິດກ່ອນ ແລ້ວກໍຈັ່ງໃສ່ກ່ອງ. ອັນນີ້ຂ້ອຍໃສ່ແລ້ວ 2 ໂລ. ດຽວຊິຕື່ມອີກໜ້ອຍໜຶ່ງ. ມັນຄົນສັ່ງຫຼາຍພີ່ນ້ອງ, ຂ້ອຍໄປຫາຫອຍມາກໍຂ້ອຍຂາຍໃນນີ້ແຫຼະພີ່ນ້ອງເອີຍ, ແຕ່ວ່າມັນບໍ່ພໍສົ່ງດອກ ຄົນກໍສັ່ງຫຼາຍໆ. ອັນນີ້ໂລແປດ ບໍ່ແມ່ນ ໂລ 100,000 ເດີພີ່ນ້ອງ, ຂ້ອຍຂາຍໂລ 100,000 ກໍແພງຢູ່ ເປັນເງິນບາດກໍ 100 ກວ່າບາດຫັ້ນແຫຼະພີ່ນ້ອງ. ກໍຄືວ່າບໍ່ໄດ້ແພງປານໃດດອກ ເປັນເງິນບາດກໍ 100 ກວ່າບາດເນາະ, ເປັນເງິນກີບກໍໂລລະ 100,000 ກີບ ສຳລັບເງິນລາວເຮົາ. ຍັງບໍ່ເຖິງ ຍັງບໍ່ເຖິງ. ສົ່ງໄດ້ແຕ່ທາງຝັ່ງລາວເດີພີ່ນ້ອງ, ທາງຝັ່ງໄທສົ່ງບໍ່ໄດ້. ກໍມີພີ່ນ້ອງທາງຝັ່ງໄທເພິ່ນກໍຢາກໃຫ້ສົ່ງຢູ່ ແຕ່ວ່າມັນສົ່ງບໍ່ໄດ້ນະພີ່ນ້ອງ, ຂ້ອຍບໍ່ຮູ້ໝ່ອງຊິສົ່ງ. ນີ້ ຍັງຢູ່. ໂອ້ຍ ຢູ່ໄຮ່ຢູ່ນາພີ່ນ້ອງ, ອາກາດໜາວໆເດີບ້ານຂ້ອຍ. ນີ້ ເຮົາກໍຊິມາຕິດໆໃຫ້ມັນລຽບຮ້ອຍກ່ອນ, ເຮົາຈັ່ງຊິເອົາໃສ່ອັນນີ້ ໃສ່ກ່ອງ ແລ້ວກໍຈັ່ງຊິຕິດໄວ້ດີໆເດ້ພີ່ນ້ອງ. ຝາກຂົນສົ່ງ ເພື່ອວ່າມັນບໍ່ໃຫ້ມັນອັນ ຂ້ອຍໃສ່ອັນນີ້ກ່ອນເດີພີ່ນ້ອງ, ເອົາອັນຫອຍໃສ່ກ່ອງກ່ອນ. ເວລາໃສ່ເຮົາກໍຕ້ອງເລືອກອອກກ່ອນພີ່ນ້ອງ, ຖ້າເກີດວ່າໜ່ວຍໃດມັນເປັນຕາຊິບໍ່ລອດ ເຮົາກໍເອົາອອກ ເຮົາກໍບໍ່ໄດ້ຂາຍໄປ. ຖ້າຂາຍໄປແລ້ວມັນ ນີ້ຄືໜ່ວຍນີ້ ນີ້ ສັບມັນນີ້ ເຂົາບໍ່ເຫັນນີ້ ກໍເລືອກອອກ. ສະຫຼຸບແລ້ວມັນກໍຊິເຫຼືອຢູ່ 8 ໂລປາຍເດ້ພີ່ນ້ອງ, ເພາະວ່າຫອຍເຂົາເປັນເລືອກ ມາເທື່ອມາອັນນີ້ຈະໄດ້ເຫັນຫອຍທີ່ບ່ອນເຂົາສັບ. ໜ່ວຍນີ້ຄ້າຍໆກັບຫອຍອັນທີ່ວ່າມັນຕາຍເດ້ ແຕ່ວ່າຍັງຄືເກົ່າເດ້ ເພາະວ່າອັນປວກອອກໄປຫັ້ນນະ. 2 ໂລນີ້ກໍຫຼາຍເຕີບໄດ໋ 50 ປາຍໜ່ວຍ. ຖົງສຸດທ້າຍນີ້ຖືວ່າເປັນຫາກໃຫຍ່ເລີຍ. ຫາຫອຍ 4 ມື້ເດ້ພີ່ນ້ອງ ກໍໄດ້ຫຼາຍເຕີບຢູ່. ໂຕນີ້ມັນ ອັນນັ້ນມັນຈ່ອຍແຮງເລີຍ. ໂອ້ຍ ກ່ອງຂ້ອຍຢູ່ໃສແລ້ວວະ? ທຳມະດາເຮົາຊິເອົາກ່ອງນ້ອຍໆມາໃສ່ ຕົວນີ້ໃຫຍ່ໂພດ. ເດ້ ເຮັດແບບນີ້ເດ້ພີ່ນ້ອງ ແລ້ວກໍຊິເອົາອັນນີ້ມາຕິດລອກຂ້າງ. ນີ້ ອັນລະ 2 ໂລ. ນີ້ ແລ້ວກໍຊິມາຂຽນຊື່ໃສ່ບາດ. ບາດນີ້ຂ້ອຍກໍແພັກແລ້ວແຫຼະເດີພີ່ນ້ອງເອີຍ ກໍຊິຕຽມໄປສົ່ງແລ້ວບາດນີ້ ໄປສົ່ງ ບ່ອນໄປກໍໄກໆເດີພີ່ນ້ອງ 12 ກິໂລ. ມັນກໍຊິເອົານີ້ມາໃສ່ ໃສ່ຫຍັງໄປເນາະບາດນີ້ ຊິຂີ່ລົດຈັກເຂົ້າໄປພີ່ນ້ອງ ກະຕ່າກໍບໍ່ມີ. ເໝິດບໍ່ພີ່ນ້ອງ ໃສ່ກະຕ່າ ໃສ່ກະຕ່າແລ້ວກໍຊິໄປໃສ່ຕັ້ງໃສ່ລົດຈັກ. ໂອ້ຍ ມັນກໍຊິໄດ້ແຕ່ສອງອັນເທົ່ານີ້ແຫຼະບາດນີ້ ໃສ່ຈັ່ງໃດມັນຊິເໝິດ ມີສີ່ອັນ.